ໃນບົດທີ 11 ພວກເຮົາຈະໄດ້ມາຈຳເດືອນໃຫ້ພີ່ນ້ອງ. ມີສັງກະສີ. ເຈົ້າ ເບິ່ງຕໍ່. ເຈົ້າ ສຳລັບການສຶກສາໃນໂຮງຮຽນ ມຕ ໜອງປີງ ແມ່ນຄ່ອນຂ້າງດີຫຼາຍເນາະ ຖືວ່າການມາໂຮງຮຽນຂອງນັກຮຽນແມ່ນຄ່ອນຂ້າງເປັນຂະບວນຟົດຟື້ນເນາະ. ຂ້ານ້ອຍດີໃຈ ແລະ ພາກພູມໃຈທີ່ໄດ້ຮັບທຶນສຶກສາໃນຄັ້ງນີ້. ເຈົ້າ ສະບາຍດີ, ຂ້າພະເຈົ້າຊື່ ວໍລະຈິດ ຈັນທະວົງ. ບົວລະພາຂອງພວກເຮົາມີໂຮງຮຽນອະນຸບານ 26 ແຫ່ງ, ຫ້ອງກຽມສາມແຫ່ງ, ປະຖົມ 98 ແຫ່ງ, ມັດທະຍົມ 18 ແຫ່ງ. ຈຳນວນນັກຮຽນທັງໝົດມີຢູ່ 7836 ຄົນ, ຍິງ 3923 ຄົນ. ສະພາບການສຶກສາຂອງເມືອງບົວລະພາເຮົາແມ່ນເປັນເຂດຫ່າງໄກສອກຫຼີກ ແລະ ກະເຂດພູດອຍ. ສຳລັບການສຶກສານີ້ຍັງບໍ່ທັນເຂົ້າເຖິງ ເພາະວ່າໂຮງຮຽນມີຫຼາຍແຫ່ງ ແລ້ວກະຍັງຂາດອຸປະກອນການຮຽນຂອງນັກນ້ອຍນັກຮຽນ ກະຄືອຸປະກອນການຮຽນ, ອຸປະກອນກິລາ, ເຄື່ອງນຸ່ງຂອງຖື, ລົດຖີບ ເພື່ອນຳໃຊ້ໄປໂຮງຮຽນ. ສະນັ້ນ ຢາກສະເໜີທາງໂຄງການສະໜອງອຸປະກອນໃຫ້ນ້ອງນ້ອຍນັກຮຽນໃຫ້ໄດ້ຫຼາຍຂຶ້ນ. ການຊ່ວຍເຫຼືອຈາກໂຄງການ EF ລາວ ກະມີຜົນປະໂຫຍດຫຼາຍຕໍ່ນ້ອງນ້ອຍນັກຮຽນ ເພື່ອໄດ້ນຳໃຊ້ໃນການຮຽນ, ໃນການໄປໂຮງຮຽນ ແລະ ກະຫຼຸດຜ່ອນຄ່າໃຊ້ຈ່າຍຂອງຄອບຄົວ, ຂອງພໍ່ແມ່ຜູ້ປົກຄອງ. ສະນັ້ນ ຍັງມີຄວາມຕ້ອງການທຶນຈາກໂຄງການ EF ລາວນີ້ໃຫ້ຫຼາຍຂຶ້ນກວ່າເກົ່າ. 11 ພວກເຮົາຈະມາຕໍ່ຮຽນຂໍ້ທີ 2 ເນາະ ກ່ຽວກັບການສຶກສາວັດຖຸທີ່ເປັນໂລ. ເຈົ້າ ສຳລັບການສຶກສາໃນໂຮງຮຽນ ມຕ ໜອງປີງ ແມ່ນຄ່ອນຂ້າງດີຫຼາຍເນາະ ຖືວ່າການມາໂຮງຮຽນຂອງນັກຮຽນແມ່ນຄ່ອນຂ້າງເປັນຂະບວນຟົດຟື້ນເນາະ. ມັກໃນໂຮງຮຽນ ມຕ ໜອງປີງ ກະແມ່ນ ໜຶ່ງ ແມ່ນປະເພດກິລາເນາະ ບານເຕະ ບານຕີ, ສອງ ລະແມ່ນສິລະປະເນາະ ທີ່ນັກຮຽນມັກ. ມີພົບຄວາມຫຍຸ້ງຍາກເປັນບາງສ່ວນເນາະ ເປັນຕົ້ນແມ່ນປຶ້ມຕຳລາຮຽນ ບາງລາຍວິຊາກໍຍັງບໍ່ທັນພຽງພໍ ແລະ ຄູອາຈານທີ່ສອນບາງລາຍວິຊາກໍຍັງຂາດ ບໍ່ທັນມີຄູສອນ ເປັນຕົ້ນແມ່ນວິຊາວິທະຍາສາດທຳມະຊາດ ແລະ ວິຊາພະລະສຶກສາ. ການມາໂຮງຮຽນແມ່ນຍ່າງມາ ໃຊ້ເວລາປະມານ 20 ນາທີຮອດໂຮງຮຽນ. ມັກຮຽນວິຊາວິທະຍາສາດທຳມະຊາດ, ຢາກເຮັດວຽກ, ຢາກຮຽນ, ຢາກເປັນທ່ານໝໍ. ຂ້ານ້ອຍດີໃຈ ແລະ ພາກພູມໃຈທີ່ໄດ້ຮັບທຶນສຶກສາໃນຄັ້ງນີ້.